ສະບາຍດີທຸກຄົນນະ ມື້ນີ້ເຈ້ອ້ວນໄປເອົາເຈີຄົນອ້ອມຂ້າງວ່າຊັ້ນ ເພາະວ່າທີ່ຜ່ານມາຫັ້ນຍັງເອົາເຈີບໍ່ພໍ ກໍເລີຍວ່າມື້ນີ້ກໍເລີຍຈັດພິເສດໃຫ້ຄົນອ້ອມຂ້າງໜ້ອຍໜຶ່ງເນາະ. ແລ້ວເພິ່ນກໍວ່າເພິ່ນຢາກກິນຊອຍຈຸ ເພິ່ນວ່າ ແຕ່ບໍ່ຢາກກິນດິບ ກໍເລີຍວ່າຊິເອົາມາຈຸ່ມເຮັດຊຸບໃຫ້ເພິ່ນເນາະ. ກ່ອນອື່ນກໍເຮັດແຈ່ວກ່ອນ ໄປຕົ້ມເພ້ຍກ່ອນເນາະ ຕົ້ມເພ້ຍແລ້ວເຮົາກໍມາຂົ້ວເຂົ້າຂົ້ວ ຂົ້ວເຂົ້າຂົ້ວແລ້ວ ແລ້ວເຮົາກໍເອົາໄປປັ່ນເລີຍເນາະ ເພາະວ່າເຮົາຄ້ານຕຳເດ້ ເຮົາກໍເລີຍວ່າປັ່ນເອົາ ແຕ່ວ່າປັ່ນນີ້ຫັ້ນມັນໝຸ່ນດີດີເນາະ ໂຮງປັ່ນອັນນີ້ຊື້ກໍບໍ່ແພງດອກ 99 ພັນນີ້ລະ 105,000. ແຕ່ວ່າເສຍທີ່ອັນໜຶ່ງເດີ ອັນປັ່ນນີ້ເດີ ມັນມັກຊັອດເນາະ ປັ່ນໃສ່ນ້ຳບໍ່ໄດ້ເດີ ຕ້ອງໄດ້ປັ່ນອັນແຫ້ງຢ່າງດຽວເນາະ ປັ່ນຄືປັ່ນເຂົ້າຂົ້ວບໍ ປັ່ນເຜັດແຫ້ງບໍ ຊິຈັ່ງໃດ. ຫຼັງຈາກນັ້ນກໍໄປໝົກຜັກຫອມບົ່ວ ຜັກທຽມເນາະ ຈີ່ໝາກເຜັດ ສ່ວນໝາກເຜັດນີ້ຈະຊື້ໝາກເຜັດດິບເນາະ ສ່ວນໝາກເຜັດກໍຈະໄດ້ເອົາໄປປີ້ງຊະກ່ອນ ເອົາໄປເຜົາ ໄປຈີ່ໃຫ້ມັນສຸກຊະກ່ອນເນາະ ແລ້ວຫຼັງຈາກນັ້ນເຮົາຈຶ່ງຈະເອົາມາຕຳ ເອົາມາຕຳໃສ່ກັບແຈ່ວເພ້ຍຫັ້ນລະເນາະ ເພາະວ່າອັນ ເພິ່ນວ່າຢາກໃຫ້ຈີ່ ບໍ່ຢາກໃຫ້ໃສ່ດິບຫັ້ນນະ ເພິ່ນຢ້ານມັນເອືອນ ຢ້ານມັນບໍ່ແຊບ ກໍເລີຍວ່າໄດ້ໄປຈີ່ໄປໝົກເນາະ ຕາມເຈີຊະເລີຍ ມື້ນີ້ຈະເອົາເຈີຊະ ເພາະມື້ວານນີ້ແມ່ນວັນເພິ່ນ ແລ້ວບໍ່ໄດ້ເອົາເຈີເພິ່ນ ເພາະວ່າເພິ່ນຄາວຽກຢູ່ເດ້ເນາະ ຄາວຽກເພິ່ນບໍ່ໄດ້ຢູ່ເຮືອນ ກໍເລີຍບໍ່ໄດ້ເອົາເຈີ ມື້ນີ້ກໍຈະມາເອົາເຈີຄົນອ້ອມຂ້າງ ເພິ່ນລະສະເໜີເມນູມາ ກໍເລີຍວ່າຈັດໃຫ້ຕາມຄຳສະເໜີເລີຍ. ແຕ່ວ່າອັນແຈ່ວນີ້ກໍແມ່ນລືມເອົາອັນຫົວສີໄຄໄປໝົກເນາະ ມັນແທ້ໝົກແລ້ວມັນຈັ່ງຫອມ ແຕ່ວ່າລືມ ກໍເລີຍວ່າຢ່າມາຊອຍໃສ່ດິບກໍໄດ້ຊີ້ນີ້. ຫຼັງຈາກນັ້ນຕຳເຄື່ອງຕຳຕະມຸນແລ້ວ ເຮົາກໍຈະເອົາເພ້ຍມາໃສ່ໄດ້ບັດນີ້ເນາະ ເພາະວ່າແຈ່ວເພ້ຍເດ້ເນາະ. ຫຼັງຈາກເອົາເພ້ຍໃສ່ແລ້ວກໍປາແດກຫັ້ນເຮົາບໍ່ໄດ້ຕົ້ມໃສ່ນຳເພ້ຍເດີ ແຕ່ເພາະປາແດກນີ້ແມ່ນເຂົາຕົ້ມແລ້ວລະເນາະ ກໍເລີຍວ່າເອົາມາຕັກໃສ່ສອງຈອງ ເອົາເກືອແປ້ງນົວໃສ່ ຫຼັງຈາກນັ້ນເຮົາກໍຊອຍຜັກຫອມໃສ່ບັດນີ້ ແລ້ວແຈ່ວເຮົາກໍສຳເລັດ. ແຕ່ວ່າລືມອັນໜຶ່ງ ລືມໃສ່ເຂົ້າຂົ້ວເນາະ ກໍບໍ່ເປັນເດີ ເຮົາກໍຕັກໃສ່ຖ້ວຍແລ້ວ ແລ້ວເຮົາຈັ່ງມາໃສ່ກໍໄດ້ເນາະ ບໍ່ເປັນຫຍັງ. ເຂົ້າຂົ້ວກໍໃສ່ໃຫ້ມັນຫອມຊື່ໆນີ້ລະເນາະ ໃສ່ເຂົ້າຂົ້ວພັດຫອມໄປແນວໜຶ່ງ ກໍຄັນບໍ່ໃສ່ພັດຄືບໍ່ຄັກໄປເນາະ. ຫຼັງຈາກນັ້ນເຮົາກໍມາຄ້າງໝໍ້ເພິ່ນເນາະ ຄ້າງໝໍ້ຊິລວກຈຸ່ມມັນຊີ້ນຫັ້ນລະໃຫ້ເພິ່ນເນາະ ເພາະວ່າເພິ່ນບໍ່ກິນດິບເດ້ ເພາະວ່າຢູ່ຂີ້ກະຕຶກຢູ່ທ້ອງຫັ້ນກໍຫຼາຍແຮງແລ້ວ ແລ້ວບໍ່ຢາກບຳລຸງ ບໍ່ຢາກລ້ຽງມັນຕື່ມ ກໍເລີຍວ່າເຮັດສຸກຊະກ່ອນວ່າຊັ້ນຊະ. ໝໍ້ແລ້ວເຮົາກໍໄປລ້າງຜັກລ້າງເຫຍື້ອ ສ່ວນຜັກກໍຜັກຕະຫຼາດຫັ້ນລະເນາະ ເພາະຢູ່ສວນຕູ້ອິນຕາເພິ່ນບໍ່ໄດ້ປູກເດ້ ຜັກສະຫຼັດກອບອັນນີ້ ກໍເລີຍວ່າໄດ້ຊື້ອັນຕະຫຼາດມາ. ສະຫຼັດກອບນີ້ກໍຄັກໆ ອັນກົກມັນຫວານໆ ເພາະວ່າມັນກອບມັນແຊບຫັ້ນນະ. ແລ້ວອັນສາວຫັ້ນບໍ່ເຮັດອັນເດີ ສຳລັບຢາກກິນອັນຜັກສະຫຼັດກອບນີ້ ເບິ່ງຫັ້ນຈັ່ງບົນກິນອັນຂ້າງຈຸ່ມນີ້ນະ ເຮັດຈຸ່ມເຮັດພັນຫັ້ນນະ. ຫຼັງຈາກນັ້ນມາເບິ່ງໝໍ້ ເຮົາກໍ ພົດແລ້ວ ບັດນີ້ພົດແລ້ວກໍຖອກຊີ້ນລົງໄປ ອັນຊີ້ນກໍບໍ່ໄດ້ມີຫຼາຍດອກເນາະ ຊີ້ນຫັ້ນໜ້ອຍໜຶ່ງ ສ່ວນຫຼາຍແມ່ນເພິ່ນເນັ້ນອັນຕາເຄິ່ງຫັ້ນເລີຍ ເນັ້ນເຄິ່ງເນື້ອອັນຄູ່ຂະໜາດ ສະໝັກອັນນີ້ຊັ້ນ. ແລ້ວຍັງສັ່ງເມຍອີກເດີວ່າຢ່າລວກດົນເດີ ຄັນລວກດົນມັນຫຍາບໃດ໋. ເມຍກໍຕາມຄຳຂໍກັນເນາະ ເຂົາກໍລວກດົນ ລວກໜຶ່ງແລ້ວກໍເຊົາ ລວກແລ້ວໜ້າຕາມັນກໍຈະເປັນປະມານນີ້ເດ້. ສ່ວນນ້ຳແກງນີ້ແມ່ນຂອງເມຍເດີ ເພາະວ່າເມຍຫັ້ນກິນຊີ້ນບໍ່ໄດ້ ມັນຫຍາບເດ້ເນາະ ແຂ້ວພັດແຂ້ວຮ້າຍ ກໍເລີຍວ່າໄດ້ກິນນ້ຳຊຸບເພິ່ນ. ຫຼັງຈາກແຕ່ງແລ້ວ ເຮົາກໍອອກມາຈັດໃສ່ໂຕະໃຫ້ເພິ່ນໄດ້ບັດນີ້ເນາະ. ເອົາ ແລ້ວລະຊີມເບິ່ງດູບັດນີ້ ຊີມຄຳໃດເຂົ້າໄປ ຖ້າເປັນແນວໃດໂອເຄຢູ່ ແຊບກໍ ໄຂ່ກໍນັ່ງຢຽດແຂ້ງ. ຫຼັງຈາກເພິ່ນກິນໄປຄຳແລກແລ້ວເນາະ ເມຍກໍບໍ່ນິ່ງນອນໃຈ ບໍ່ນັ່ງຢູ່ລະເນາະ ເມຍກໍເລີຍວ່າເຮັດຫໍ່ເຮັດພັນໃຫ້ເພິ່ນຄຳເຍີະເຕີບໜຶ່ງເນາະ ເພາະວ່າຢາກເອົາເຈີຜົວເດ້ ແນວເຮົາມີຄວາມຜິດເດ້ເນາະ ຄວາມຜິດຂອງຂ້າພະເຈົ້າກໍບໍ່ມີຫຍັງຫຼາຍດອກ ມີແຕ່ວ່າໄປການລະເມົາມາເຮືອນຊື່ໆນີ້ລະເນາະ ສ່ວນກິນ ກິນໜ້ອຍພັດວ່າບໍ່ເປັນ ພັດກິນຫຼາຍພັດເມົາ ເມົາມາແລ້ວເພິ່ນຢາກເຈີຮ້າຍ ຢາກໜ້າບູດເທື່ອໜ້ອຍໜຶ່ງຫັ້ນນະ. ເພາະວ່າມີຄົນຖາມມາທາງຫຼັງໄມເນາະວ່າ ເຮັດອັນເດີ ອັນນີ້ຜົວຄືວ່າລົງແນວນີ້ວ່າຊັ້ນ ຜົວຄືວ່າອັນບໍ່ເຊີເຈີຄົນອ້ອມຂ້າງຫັ້ນນະ ມາຕອບຢູ່ນີ້ເລີຍເນີວ່າສາວຄຽດເທື່ອໜ້ອຍໜຶ່ງ ສາວບໍ່ພໍເຈີວ່າເມຍເມົາມາເຮືອນຊື່ໆນີ້ລະ ອັນອື່ນກໍບໍ່ແມ່ນເດີ ແຕ່ວ່າປັດຈຸບັນນີ້ກໍຮັກດຽວຄືເກົ່າ. ສ່ວນເມຍກໍນັ່ງເບິ່ງຜົວກິນລະເນາະ ແນວວ່າເຈັບແຂ້ວກິນບໍ່ໄດ້ ແລ້ວກໍມາກິນຂົ້ວໄຂ່ເມຍນີ້ ກິນຂົ້ວໄຂ່ກັບອັນນ້ຳທີ່ວ່າລວກຊີ້ນຫັ້ນລະ ຊີ້ນະເນີ ເວນກຳມາ ເປີບເອັດແຂ້ວແລ້ວເປັນແນວນີ້ລະ.